ວິທີການໃຊ້ງານປລັກອິນ Solo Slide Tool. ປລັກອິນຕົວນີ້ເນາະ ປະໂຫຍດຂອງມັນຄືມັນຈະເອົາໄວ້ຕັດວັດຖຸຕາມ section plane ໃຫ້ເຮົາ. ກ່ອນອື່ນເນາະ ໃຫ້ເຈົ້າດາວໂຫຼດໄຟລ໌ປລັກອິນຕົວນີ້ມາທຳການຕິດຕັ້ງໃນຕົວໂປຣແກຣມກ່ອນເນາະ. ວິທີການຕິດຕັ້ງ, ຫຼັງຈາກເຈົ້າດາວໂຫຼດໄຟລ໌ຕົວນີ້ມາຮຽບຮ້ອຍແລ້ວ, ແມ່ນໃຫ້ມາທີ່ Windows ມາທີ່ Extension Manager ແລ້ວເລືອກ Install Extension ແລ້ວກໍໄປຫາໄຟລ໌ທີ່ເຈົ້າດາວໂຫຼດເຂົ້າມາ ແລ້ວກໍດັບເບິນຄລິກໃສ່ມັນ. ຫຼັງຈາກຕິດຕັ້ງຮຽບຮ້ອຍ, ເຈົ້າຈະໄດ້ໄອຄອນຕົວນີ້. ບາດນີ້ ໃນກໍລະນີທີ່ເຈົ້າຢາກຕັດວັດຖຸໃດວັດຖຸໜຶ່ງ, ຍົກຕົວຢ່າງຄືຂອງຂ້ອຍ ແມ່ນຂ້ອຍຢາກຕັດຊິ້ນສ່ວນທີ່ເປັນເຫຼັກສີຍົວຕົວນີ້ເນາະ. ກ່ອນອື່ນເນາະ ຂ້ອຍຄລິກທີ່ section plane ເນາະ. ໃນກໍລະນີທີ່ໃຜບໍ່ມີຕົວນີ້ ແມ່ນເອົາເມົາສ໌ມາຈີ້ໃສ່ໄອຄອນໜ້ອຍໜຶ່ງ ແລ້ວຄລິກຂວາ ແລ້ວກໍເລືອກ section ອອກມາເນາະ. ແຕ່ໃນທີ່ນີ້ຂ້ອຍມີລະ. ຄລິກທີ່ section plane ຕົວນີ້ຢາກຕັ້ງຊື່ກໍໄດ້ ຫຼືບໍ່ຕັ້ງກໍໄດ້ ເລືອກ plane ເນາະ. ແລ້ວເລືອກແນວລະນາບທີ່ເຮົາຕ້ອງການຕັດ. ສົມມຸດວ່າຂ້ອຍຕ້ອງການຕັດແນວລະນາບນີ້ ຂ້ອຍກໍຄລິກແນວລະນາບນີ້. ແຕ່ສັງເກດວ່າ plane ຕົວນີ້ຂອງຂ້ອຍມັນແນມອອກມາທາງນີ້, ຂ້ອຍຕ້ອງການໃຫ້ມັນແນມເຂົ້າມານີ້ ເພາະຂ້ອຍຈະຕັດສ່ວນນີ້. ສະນັ້ນ ຄລິກທີ່ຕົວນີ້ແລ້ວຄລິກຂວາ ເລືອກ reverse ຮຽບຮ້ອຍເນາະ. ບາດນີ້ມາເບິ່ງສ່ວນທີ່ເຮົາບໍ່ຕ້ອງການຕັດມີຕົວໃດແດ່. ຕົວຢ່າງວ່າແມ່ນຫຼັງຄານີ້ ຂ້ອຍບໍ່ຕ້ອງການຕັດ, ຂ້ອຍຄລິກໃສ່ມັນ, ຄລິກຂວາ hide ແລ້ວກະຕົວປັ້ນລົມປັ້ນຊາຍນີ້ ຂ້ອຍບໍ່ຕ້ອງການໃຫ້ມັນຕັດ, ສະນັ້ນຂ້ອຍຄລິກໃສ່ມັນ, ຄລິກຂວາ hide ເນາະ. ບາດນີ້ຂ້ອຍຢາກຕັດບໍລິເວນທີ່ເປັນຂາວ ເປັນສີຍົວເນາະ, ຕອນນີ້ເຫຼືອສີຍົວລະ. ຄລິກໃສ່ແຜ່ນຕົວນີ້, ຄລິກຂວາ ເລືອກນະ Slide Model Add Section ຕົວນີ້, ຄລິກ ແລ້ວລໍຖ້າເນາະ, ໂປຣແກຣມມັນຈະທຳການຕັດພວກທີ່ຢູ່ໃນແນວລະນາບນີ້ໃຫ້ເຮົາ. ຮຽບຮ້ອຍເນາະ. ບາດນີ້ ຄລິກທີ່ຕົວ section ນີ້ ແລ້ວລອງ delete ເບິ່ງ ແລ້ວເຂົ້າທີ່ edit ເນາະ, ຄຳສັ່ງ unhide ເລືອກ all ເພື່ອເປີດຕົວທີ່ເຮົາເຊື່ອງໄວ້ອອກມາ. ເຮົາຈະສັງເກດເຫັນວ່າ ຕົວເຫຼັກສີຍົວຕົວນີ້ ມັນຈະຖືກຕັດຕາມແນວລະນາບນີ້ໃຫ້ເຮົາ. ລອງກົດຕົວ K ເນາະ ເພື່ອກວດສອບເບິ່ງ. K ຄືໂໝດ X-ray ເນາະ, ກົດ K ບາດໜຶ່ງ ຈະກັບຄືນສູ່ຮູບເດີມ. ສ່ວນຮູບອື່ນໆແມ່ນຕັດດ້ວຍວິທີດຽວກັນເນາະ.